ໂອ້ ເສຍພໍ່ເຖົ້າ 1000 ເອົາ ເອົາເປັນ ໂອ້ຍ ປົກປັກຮັກສາພໍ່ເພິ່ນເດ້. ໂອ້ ຫຼຽນ ເປັນເງິນຫຼຽນ ຫຼຽນບາດ ໂດຍ 10 ບາດ ຫຼວງປູ່ຄູນ ບໍ່ແມ່ນ ບໍ່ແມ່ນ 10 ບາດ ແຕ່ວ່າ ໂອ້ ອັນນັ້ນນີ້ ເຈົ້າຊີວິດມັນໄດ້ເນາະ. ແມ່ນນະ ເຈົ້າຊີວິດ ເອີ້ນຫຍັງນະ ຫຼຽນຫຍັງ? 10 ບາດ ຫຼຽນ 10 ບາດ. ໂອ້ ຫ້ວຍ ບໍ່ຊະນະດອກ ອ້າຍຕູນກໍເບິ່ງ ໂອ້ ວ່າແລ້ວ ອ້າຍຕູນບໍ່ຊະນະ. ພີ່ນ້ອງ ເປີດພາບມາວັນນີ້ ໂອ້ ເຂົ້າມາ ຍັງບໍ່ທັນອອກໄປ ພີ່ນ້ອງເອີຍ ເຂົ້າມາເຮືອນນ້ອງສາລີອີກ ພີ່ນ້ອງເອີຍ ເພາະວ່າຍັງບໍ່ທັນເຄີຍເຂົ້າມາຈັກເທື່ອ ບ່າວສາຍກະເປັນ ຖືວ່າຄັ້ງແລກ ຫຼືວ່າຄລິບແລກ ພີ່ນ້ອງເອີຍ ທີ່ເຂົ້າມາຫານ້ອງເພິ່ນ ກະມີທັງອ້າຍບ່າວເຈັບ ແລະ ອ້າຍບ່າວຕູນ ພີ່ນ້ອງ ເພິ່ນພາມາ ບ່າວສາຍກະຍັງບໍ່ທັນຮູ້ດອກ ບໍ່ທັນຮູ້ ພີ່ນ້ອງເອີຍ ເສັ້ນທາງ ບໍ່ທັນຮູ້ເສັ້ນທາງເຂົ້າມາທາງເຮືອນນ້ອງເພິ່ນ ພີ່ນ້ອງເອີຍ ໂອ້ ກະຖືວ່າພຸ້ນ ເສັ້ນທາງ ນີ້ເປັນທາງຂຶ້ນພູເລີຍ ພີ່ນ້ອງເອີຍ ນີ້ເປັນທາງເຂົ້າເມືອທາງບ້ານນ້ອງສາລີນະ ກະເປັນຄັ້ງແລກ ຫຼືວ່າເປັນຄລິບແລກຂອງບ່າວສາຍ ພີ່ນ້ອງ ກະຈັ່ງໃດກະຝາກພີ່ນ້ອງເປັນກຳລັງໃຈແດ່ເດີ ພີ່ນ້ອງເອີຍ ເພາະວ່າຍັງບໍ່ທັນເຄີຍເຂົ້າມາຈັກເທື່ອ ພີ່ນ້ອງເອີຍ ໂອ້ຍ ເຮືອນກະໃຫຍ່ຢູ່ເດ້ ພີ່ນ້ອງເອີຍ ໂອ້ ໃຫຍ່ອີ່ຫຼີ ພີ່ນ້ອງ ໂອເຄ ພີ່ນ້ອງ ຫັນໜ້າຫັນຕາມາທາງນີ້ເດີ ພີ່ນ້ອງເອີຍ ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະກາບສະບາຍດີ ພີ່ນ້ອງ ເຂົ້າສູ່ຊ່ອງບ່າວສາຍ Channel ພີ່ນ້ອງເອີຍ ຄືເກົ່າຄືເດີມຫັ້ນແຫຼະ ພີ່ນ້ອງເອີຍ ແຕ່ມື້ນີ້ກະເປັນ ຄືວ່າເປັນມື້ສັນວັນດີແຫຼະ ພີ່ນ້ອງ ທີ່ເຂົ້າມາຫຼິ້ນມາຢາມເຮືອນນ້ອງເພິ່ນ ພີ່ນ້ອງເອີຍ ກະຍັງບໍ່ທັນເຄີຍເຂົ້າມາ ເຫັນທັງອ້າຍບ່າວອານຸງ ແລ້ວກະອ້າຍບ່າວຕູນ ອ້າຍບ່າວເຈັບ ແລ້ວກະທີມງານຫຼາຍໆນີ້ແຫຼະ ພີ່ນ້ອງເອີຍ ເພິ່ນເຂົ້າມາອັບເດດ ທາງບ່າວສາຍກະຍັງບໍ່ທັນເຄີຍເຂົ້າມາ ພີ່ນ້ອງ ເພາະວ່າກຳລັງສ້າງຊ່ອງໃໝ່ໆ ພີ່ນ້ອງເອີຍ. ກະເລີຍໄດ້ເຂົ້າມາມື້ແລກ ພີ່ນ້ອງ ໂອ້ ໄປ ດຽວໄປຫາທາງທີມງານເຮົາເລີຍ ຫຼືວ່າໄປຫາທາງນ້ອງເພິ່ນເລີຍ ພີ່ນ້ອງເອີຍ ໂອ້ຍ ເສັ້ນທາງ ໂອ້ ເສັ້ນທາງບ້ານຂຶ້ນຄອຍ ໂອ້ຍ ມາຫຼິ້ນນຳ ໂອ້ ເຮືອນຊານ ພີ່ນ້ອງເອີຍ ໄປ ດຽວຂຶ້ນໄປເບິ່ງເຮືອນຊານຂອງນ້ອງເພິ່ນ ໂອ້ ພີ່ນ້ອງ ໃຫຍ່ເດ້ ເຮືອນຂອງນ້ອງສາລີ ໂອ້ ໂອ້ ແຕ່ວ່າມັນຕັ້ງຢູ່ຄອຍ ພີ່ນ້ອງເອີຍ ໂອ້ ຕັ້ງຢູ່ຄອຍ ຄືວ່າເປັນໂນນນັ້ນແຫຼະພຸ້ນ ເປັນໂນນເຂົາ ມັນຄືຊິເປັນແບບໜ່ວຍພູນີ້ ຕີນພູເລີຍນະ ໂອ້ ໄປ ດຽວເລາະບໍລິເວນເຮືອນເພິ່ນກ່ອນ ພຸ້ນ ໂອ້ ພີ່ນ້ອງເອີຍ ຕັ້ງເຮືອນກະຖືວ່າດຸດຂະໜາດໃດນີ້ ພີ່ນ້ອງ ຄັນບໍ່ດຸດດິນນີ້ຄືຊິບໍ່ໄດ້ນະ ອໍ ພີ້ ແຕ່ຍັງດີ ພີ່ນ້ອງ ເພິ່ນໃສ່ອັນນັ້ນ ແນວກັນນ້ຳໄຫຼ ພີ່ນ້ອງ ໂອ້ ມີດອກໄຟຂ້າງຫຼັງອີກ ພີ່ນ້ອງ ຖືວ່າໃຫຍ່ເດ້ພີ່ນ້ອງ ເຮືອນເພິ່ນ. ໂອ້ ພີ່ນ້ອງ ສະບາຍດີເດີ. ໂອ້ ຢູ່ໃນພຸ້ນພີ່ນ້ອງ ມືດບໍ່ເຫັນນະ. ອ້າຍບໍ່ເຈັບພີ່ນ້ອງ. ໂອ້ ຢູ່ເທິງພູ ສະບາຍຢູ່ພູເລີຍນີ້ ແຕ່ວ່າຕີນພູ ຢູ່ປະມານຕີນພູພີ່ນ້ອງ ຕັ້ງເຮືອນ. ໂອ້ ລົງເປັນຢູ່ບໍ່ພີ່ນ້ອງເອີຍ ເປັນຂອຍ. ຕົກລົງນີ້ນີ້ກໍເຈັບເຕີບເດ້ພີ່ນ້ອງ ສັ່ນຂະໜາດ. ໂອ້ຍ ໄມ້ເຊີລາພີ່ນ້ອງ ໃຫຍ່ເດ້ເຮືອນ. ຈັກເສົາເດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 ພໍດີ 16 ເສົາພີ່ນ້ອງ ກັບເຮືອນຄົວເລີຍ. ໂອ້ ວັນນີ້ດອກ ປາກວິດພີ່ນ້ອງເອີຍ. ເປັນຫ້ອງນ້ຳ. ໂອ້ ຕ່ຳເລີຍພີ່ນ້ອງເອີຍ ປະຕູຫ້ອງນ້ຳ. ໂອ້ ຫ້ອງນ້ຳນ້ອງສາລີ. ເປັນບ່ອນອາບ ແຕ່ວ່າເພິ່ນເຈາະນ້ຳໃຫ້ຮຽບຮ້ອຍພີ່ນ້ອງ ໃຫ້ທາງນ້ອງເພິ່ນເຫັນຢູ່ດອກ ທີມງານອັບເດດພີ່ນ້ອງເອີຍ. ໃຫຍ່ອີ່ຫຼີ ເຮືອນຊານພີ່ນ້ອງເອີຍ. ໂອເຄ ພີ່ນ້ອງ ດຽວຂຶ້ນໄປຫາທາງທີມງານເລີຍ. ເພິ່ນເຮັດຫຍັງຄືວ່າສຽງດັງຢູ່ເທິງເຮືອນ? ມາ ມາ ໂອ້ໂຫ ສຶກການປ້ຳກ້າມມື້ນີ້ ເອົ້າ. ເອົາດີໆເດີ ການປ້ຳກ້າມ ເປັນມັດ ເປັນມັດ ລອງເບັ່ງເບິ່ງ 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 ເບັ່ງອີກ ເບັ່ງອີກ ເປັນມັດເລີຍ ເບິດກໍບໍ່ຕ້ອງເບັ່ງ. ເອົາ ບັດນີ້ມາ ເອົາ ໄປ ເອົາ ຄັນ ໜຶ່ງ ຄັນເດີ ບໍ່ເດີ ບໍ່ເຈັບ ເອົາເງິນລາງວັນແດ່ 5,000 ກໍໄດ້. ໂອ້ ພີ່ນ້ອງ 5,000 ເອົາເງິນລາງວັນເດີ ຜູ້ໃດຊະນະໄດ້ເງິນ ຜູ້ໃດເສຍບໍ່ໄດ້. ໂອເຄ ໂອເຄ 1,000 ກີບ 1,000 ກີບ. ເງິນເຮົາເອງມັນບໍ່ຄື ມັນຕ້ອງມີເງິນກອງກາງຄື. ແຕ່ທາງຂ້ອຍກໍມີເງິນ ຂ້ອຍກໍຊິລົງຄືກັນນະ. ລົງວ່າ ເສຍ ເສຍ ເສຍເຂົາແລ້ວ. ເສຍໃຜເດ້ເນາະ ຂ້ອຍເສຍພໍ່ເຖົ້າເດີ ຂ້ອຍ ສະບູກ້ອນໜຶ່ງ. ໂອ້ ເສຍພໍ່ເຖົ້າ 1,000 ເອົາ ຕ້ອງໂທດເນາະ. ຢ່າຕີ ຕອນນັ້ນຢ່າຕີ. ພໍແລ້ວ ພໍແລ້ວ ສຳນັກ ໄດ້ແລ້ວ ໄດ້ແລ້ວ ນີ້ໆ ເອົາເປັນ ໂອ້ຍ ປົກປັກຮັກສາພໍ່ເພິ່ນເດ້. ໂອ້ ຫຼຽນເນາະ ເປັນເງິນຫຼຽນ ຫຼຽນບາດ ໂດຍໆ 10 ບາດ ຫຼວງປູ່ຄູນ ບໍ່ແມ່ນ ບໍ່ແມ່ນ 10 ບາດ ແຕ່ວ່າ ໂອ້ ອັນນັ້ນນີ້ ນີ້ເດ້ ແມ່ນ ເຈົ້າຊີວິດມາໄດ້ເນາະ. ແມ່ນນະ ເຈົ້າຊີວິດ ເອີ້ນຫຍັງນະ ຫຼຽນຫຍັງ? 10 ບາດ ຫຼຽນ 10 ບາດ. ສະບາຍດີເດີແມ່. ໂມງ ໂມງຕາຍແລ້ວບໍ່ຈັກໃຫ້ນ້ອງເພິ່ນ ໂມງຕາຍແລ້ວໃຫ້ນ້ອງ. ເອົາ ບໍ່ເປັນເບິ່ງໂມງເລີຍເນາະ ເປັນໂມງ. ສະບາຍດີເດີ ໄອ້ຕູນ ເອົາປ້ຳກ້າມ ດຽວມື້ໜ້າຊິມາປ້ຳກ້າມອີກ. ເອົາ ບັດນີ້ ເອົາ ເລີ່ມນັບເບິ່ງ. ໜຶ່ງ ມາຖາມກ່ອນ ເພິ່ນຢາກໄດ້ບໍ່ເງິນນີ້ ຢາກໄດ້ບໍ່? ເຄບໍ່? ເອົາເງິນສ່ຳນີ້ ເງິນໜ້ອຍເດ້ສ່ຳນີ້ ເອົາຫຼືບໍ່? ນັບແດ່ ນັບແດ່ ນັບແຕ່ສາມຮອດສູນເດ້. ໃຊ່ ໂອເຄ ໄດ້ເງິນເດ້. ສາມ ສອງ ໜຶ່ງ ໄປ. ໂອ້ ຫ່ວຍ ບໍ່ຊະນະດອກ ໄອ້ຕູນກໍເບິ່ງ. ແຮງແຫຼະ. ໂອ້ ວ່າແລ້ວ ອ້າຍຕູນບໍ່ຊະນະ. ດູບໍ່ເທົ່າບໍ່ໄດ້ແລ້ວ ກາມມັນໃຫຍ່. ໂອ້ຍ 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 ເຈັບເລີຍ ນວດແລ້ວເຈັບ ນວດ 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 ໂອ້ຍ ເປັນຫຍັງຕົກກັນ ນວດນີ້ ນວດຕົກ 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 ເງິນ ເງິນ ຢ່າປະໝາດຄ່ະ. ໂອ້ຍ ບໍ່ໄຫວເລີຍ. ໂອ້ຍ ວ່າແລ້ວ ຢ່າປະໝາດໄດ້. ຕອນນີ້ມີສະບູເດີ ເປັນລາງວັນ. ນີ້ ສະບູ ຢ່າເດີ ຢ່າໄປກິນເດ້ ສະບູເດີ. ໂດຍ ໂດຍ. ນີ້ ດົມ ດົມ. ຫອມບໍ່? ຫອມບໍ່? ຫອມ. ໂອ້ເດີ ວ່າທ່ານຈີກຊິຫອມ ມາແຕ່ຫົວຈະຊວນທີ່ໄຂ້ມັນຕິດແຂນຕິດຂາໄດ້. ສວຍງາມ ເງິນລາງວັນ ອັນນີ້ ໂຕນີ້ເອົາໄວ້ເດີ. ໂດຍ ເບິ່ງຫົວບ່ອນນອນນີ້ ຄື ພະເຈົ້າຢູ່ ພະເຈົ້າ ເຂົາເອີ້ນວ່າຫຍັງນີ້? ພະເຈົ້າຢູ່ຫົວ. ພະເຈົ້າຢູ່ຫົວ. ອັນນີ້ເອົາໄວ້ເດີ ພະເຈົ້າຢູ່ຫົວ ລັດຊະການທີ 9. ລັດຊະການທີ 9. ໂດຍ. ໜ້າຈະແມ່ນ ທີ 10 ຕິ ເດືອນ 10. ອໍ ວັນທີ 9 9 ເຈົ້າຢູ່ຫົວ. ເພິ່ນເສຍນີ້ ພ້ອມກັບພໍ່ຂອງເບົາຕູນເດ້. ອໍ ພ້ອມເລີຍ ເດືອນດຽວເລີຍ. ບໍ່ໄດ້ເບິ່ງໜັງ 3 ເດືອນເລີຍເນາະ. ແມ່ນ. ເພິ່ນເສຍ ມີແຕ່ຂ່າວເພິ່ນ. ທາງບ້ານເຮົາເສຍນີ້ ທາງບ້ານຢູ່ນີ້ນີ້ ຜູ້ໃຫຍ່ກັນເສຍ ພໍ່ບ້ານອ່ອນຈັນ. ແມ່ນ. ບຸນຄຸນເພິ່ນຫຼາຍ ເພິ່ນສ້າງ ເສຍ ເປັນຢູ່ບ້ານຫ້ວຍລຳນີ້ ພໍ່ເບົາຕູນ ແຕ່ວ່າຢູ່ປະເທດໄທນີ້ເພິ່ນ ແມ່ນ. ພໍ່ເບົາຕູນຜູ້ໜຶ່ງນະ ໃຫຍ່ສຸດນະໃນບ້ານ. ບໍ່ແມ່ນວ່າໃຫຍ່ ແຕ່ຜູ້ເຖົ້າຫັ້ນນະ. ອໍ ລາວແບບແນວໂຮມ ຖືວ່າຜູ້ຫຼັກຜູ້ໃຫຍ່ ໃຫຍ່ສຸດໃນບ້ານນະ ເນາະ. ປະທານແນວໂຮມ ປະທານແນວລາວສ້າງຊາດ. ແມ່ນ. ໂດຍ. ເດ້ ພໍ່ເບົາຕູນລາວຮູ້ຈັກເບິດ. ພໍດີບັດມັນເສຍຊີວິດ ມັນ ພໍ່ນີ້ ພໍ່ລູກ ພໍດີພໍ່ບ້ານອ່ອນຈັນນີ້ ບອກພວກເຮົາຮ່ວມຢູ່ໃນຫ້ອງການ ອໍ ແລ້ວໄປຕີປະເນາະ ໄປນັ່ງໄປງັນນີ້ຫັ້ນ. ພໍ່ກໍໄປ. ໂອ້ຍ ຕີປະເນາະສອດແຈ້ງສຸດ. ຈື່ຕະດືໆ ແມ່ນແລ້ວຕອນນັ້ນ ບໍ່ແມ່ນຊິເດ້. ເທິງສະແຫຼ ເທິງກະເກີ ວິຣາຍ ກູຣາຍປັດຫາບ. ແນວໃດແຫຼະ ແນວລອງເບິ່ງແບບຊິ ອັນນະ ເຂົາໄປບໍ່ເນາະ ນ້ອຍລຸ້ນຕັ້ງເມືອງເຈົ້າ ເຈົ້າບອນ ອີງອງດີກະບອນ. ຍັງແຂນຍັງເຈັບຢູ່ ຊິແກງກໍບໍ່ໄດ້ນະ. ເສຍພ້ອມເນາະ ເສຍພ້ອມເນາະ. ເສຍ ບ່າວຕູນເສຍພ້ອມໃຫ້ພໍ່. ດຽວມື້ໜ້າຊິມາແກ້ມື ເນາະ. ຊ້ອມດີໆເດີ. ໂດຍ ໂດຍ ໂດຍ. ແກ້ມື. ແກ້ ແກ້ ມີ ຫຼາຍ ແກ້ໂລດ ແສນໜຶ່ງ. ລາງວັນຫຼາຍ ດີໃຈ. ໂດຍ. ຍັງຍົກບໍ່ໄດ້ນະ. ຈັກມັນມີຫວານໃນຂອງພໍ່ນີ້. ອາດຈະແມ່ນແລ້ວນີ້. ມັນຈັບ ປ້ຳໄດ້ນະ ປ້ຳບໍ່ໄດ້ເລີຍ. ໂອ້ ນີ້ບໍ່ ປ້ຳບໍ່ໄດ້ ເສຍຫາຍເບິດລູກຜູ້ຊາຍ. ໃຊ່ວ່າຊິເອົາເມຍດູແລເມຍ ອັນນີ້ດູແລບໍ່ໄດ້ ພໍ່ເຖົ້າຈຶ່ງສູ້ບໍ່ໄດ້ ແຮງໂຈນແລ້ວ. ດີແລ້ວ ແມ່ເຖົ້າເລືອກພໍ່ເຖົ້າທີ່ແຂງແຮງ. ບໍ່ມີແລ້ວຕິວ່າຊິປະແມ່ເຖົ້າ? ບໍ່ ບໍ່. ຕອນນັ້ນຊ່ວງມາເຮັດຫ້ອງນ້ຳ ຈັ່ງໃດຂ້ອຍກໍຊິປະແມ່ເຖົ້ານີ້ ປະເລີຍ. ພໍ່ຢາກລອງຫຍອກລູກ ຈັກແນວໃດລູກ ພໍ່ຈະຊອກຄຳໝັ້ນສັນຍາ ຄຳປາກຄຳເວົ້າຂອງລູກແນວໃດລູກ ສົງສານໃຫ້ພໍ່ແນວນັ້ນ. ລູກເວົ້າແນວໃດຕອນນັ້ນ ຈື່ບໍ່? ຈື່. ເວົ້າແນວໃດລະ? ຕອນເຂົາເຮັດເຮືອນໃໝ່ ໆ ເຮັດວຽກຄືເກົ່າ. ໂດຍ. ມາແຕ່ໃສມື້ກີ້ນີ້ ເຫັນຍ່າງມາແຕ່ພຸ້ນ? ແຕ່ສວນ. ສວນໃຜ? ລົກມັນບໍ່? ສວນໜອງຫານ. ໄດ້ຫຼາຍບໍ່? ໜອງຫານກໍໄດ້ຫຼາຍຢູ່. ຂາຍແລ້ວບໍ່? ຂາຍເທື່ອດຽວ. ເທົ່າໃດ? 7 ລ້ານ. ອໍ ໂອເຄຢູ່ ເບິດປີ 7 ລ້ານກໍບໍ່ຫຼາຍ ເບິດປີເດ້. ແລ້ວເລີຍແຫຼະບໍ່? ຍັງຕິ. ເທາະໜ້ອຍບໍ່? ໄປຊື້ຫຍັງກໍໄດ້ເດີ ແຕ່ຫ້າມໄປຊື້ຢາສູບ. ຊື້ບໍ່ໄດ້ຢາສູບ. ຈັກພັນ? 4,000. ບໍ່ຊື້ບໍ່ໄດ້ເນາະ. ໜຶ່ງ ສອງ ສາມ ສີ່ 4,000 ພີ່ນ້ອງເອີຍ 4,000 ກີບ. 5 ບາດ. ຮອດບໍ່? 5 ຈັກບາດນີ້? ຫຼືວ່າ 6 ບາດປະມານນັ້ນ. ກໍບໍ່ໄດ້ເອີ້ນເດ້ 6 ບາດ 5 ບາດກໍບໍ່ເອີ້ນ ເຂົາເອີ້ນວ່າ 6 ສະຕັງເນາະ. ບໍ່ ສະຕັງກັບບາດຕ່າງ ຕ່າງບໍ່? ຕ່າງ ຕ່າງບໍ່ ສະຕັງກັບບາດ? ຕ່າງ 6 ສະຕັງໜ້ອຍສຸດແລ້ວ ໜ້ອຍສຸດ 1 ສະຕັງ 50 ສະຕັງ ແລ້ວກະເປັນບາດໜຶ່ງນະ. 4000 ນີ້ປະມານ 6 ບາດ 6 ບາດ 6 ບາດ 10 ບາດ 16 ບາດລະເດີ 14 ບາດລະເດີ. ແຕ່ໂຕນີ້ສຳຄັນເດ້ ໃຊ້ບໍ່ໄດ້ເດ້. ອັນນີ້ເອົາໄປມ້ຽນໄວ້ນີ້ເດ້ ຢ່າໄປຖິ້ມເດ້ນີ້. ອັນນີ້ເພິ່ນເດ້ນີ້ເດ້ ຕ້ອງໄວ້ເພິ່ນຢູ່ສູງໆເດີ. ດຽວພໍຊື້ເລກອີ່ຫຍັງກໍຖືກ ຢ່າຊື້ຫຼາຍ ແນະນຳໄວ້ຊື້ຫຼາຍ ເອົາຊື້ໜ້ອຍ ເຈົ້າຢູ່ຫົວ ເອົາໄປໄວ້ຢູ່ເທິງຫົວເດີ. ບໍ່ໃຫ້ໄວ້ໃນເທິງ ໃນໃຕ້ບ່ອນນອນຫຍັງໃດ ເຫັນບໍ່? ບ່ອນເຣິງໆນະ ພາສາເຮົາເອີ້ນ ບ່ອນເຣິງເນາະ. ໂດຍ ນັ້ນເປັນ ສະເລໃນຫົວແບບ ດີໃຈແຮງເນາະ ມີອາລົມເລີຍ. ກໍໄປຢູ່ໃນປ່າ ຢາກປ້ຳອີກນະ. ໂອ້ຍ ໄປລະ ໂກກຢາກ ອ້າຍນີ້ກໍຈະປ້ຳເລີຍ. ຍາວອີກແລ້ວ ເລື່ອງໂຕ ເລື່ອງໂຕ ບໍ່ຍາວ. ອີຫຍັງ ອີຫຍັງ ເຮັດ ຫຍັງ? ໃຈໃຫຍ່ ສັກລະ ໃຈໃຫຍ່ເດ້. ໃຈໃຫຍ່ ໃຈໃຫຍ່. ເອົາ ແຕ່ພໍ່ປ້ຳບໍ່ລົງດອກ ເນາະ ອາເຈ ເນາະ. ຮະ ແມ່ນຫຍັງນີ້? ນີ້ມີດ ເຂົາພັງ ໂຕນີ້ຮັບ ລັກສະນະເອົາແທງແບບນີ້ພໍຮັບ. ແມ່ນ ໄປເອົາມີດ ໄປເອົາ ໃຫ້ພໍ່ລາວຮັບ ຮັບໄດ້ບໍ່? ບໍ່ ດຽວນີ້ເຖົ້າໄປແລ້ວ ເຖົ້າໄປ ດຽວນີ້ເຖົ້າໄປແລ້ວ. ເຮັດເລ່ນ ຂໍຖາມອະນຸຍາດ ເຮັດເລ່ນ ໂຕນີ້ເຮັດມ່ວນຊື່ນ ເຮັດເລ່ນ. ອາຍຸຈັກປີ? ອາຍຸຈັກປີແລ້ວ? ອາຍຸຈັກປີ? 68. 68 ອໍ. ຖ້າມີຄົນລຸ້ນດຽວກັນອາຍຸ 68 ປີ ມາຂໍຕີມວຍນຳພໍ່ ເວົ້າເລື່ອງຕີເລີຍນະ. ເວົ້າບໍ່ທັນ ບໍ່ເຄີຍເລື່ອງ ສູ້ບໍ່ ພໍ່ເຖົ້າບໍ່ໄດ້ດອກ ຂະໜາດບ່າວຕູນອາຍຸນ້ອຍກໍຍັງສູ້ບໍ່ໄດ້. ພໍ່ນ້ອງສາລີ ເຈັບເລີຍ. ເພິ່ນກໍເຈັບຄືກັນ. ພໍ່ຂອງນ້ອງ ແຂນເລີຍ. ບໍ່ ພໍ່ເຖົ້າ ພໍ່ເຖົ້າ ເຖົ້າເນາະ. ໂອເຄ ຈັ່ງຊັ້ນແຫຼະ. ໂອເຄ ເຮົາມາຢ້ຽມມາຢາມຊື່ໆ ມາຢ້ຽມມາຢາມ. ໂດຍ ນ້ອງສາລີ ໂດຍ ບໍ່ໄດ້ ບໍ່ໄດ້ມີຫຍັງມາເດ້. ມີແລ້ວ ມີແລ້ວ. ໂອ້ຍ ຂ້າໄມ້ນ້ອງນ້ຳຝົນ. ໂດຍ ໄດ້ແວ່ມາ ແວ່ມາຫຼິ້ນມາທ່ຽວ ແວ່ມາຫຼິ້ນ. ເຫັນຂີ່ລົດກາຍກໍເລີຍເຂົ້າມາຫຼິ້ນນຳ. ໂດຍ ບໍ່ເປັນຫຍັງ ໄດ້ເຫັນໜ້າກໍດີໃຈແລ້ວ. ໄປ ເດີນທາງເຮົາ ໄປ. ໂດຍ ເດີນທາງກໍເດີນທາງປອດໄພເດີ ຄ່ອຍມາຄ່ອຍໄປເດີ. ເດີນທາງກະເດີນທາງປອດໄພເດີ. ສະເລນີ້ອາລົມດີເລີຍ. ດີໃຈໄດ້ເຫັນບ່າວມິກມາຫຼິ້ນນຳ. ເດີຊິແມ່ ແມ່ ບ່າວຈຶ່ງເສຍໃຈເດ້. ເຂີນບໍ່? ດີໃຈ. ດີໃຈ. ບໍ່ເຂີນຕິ? ອາຍຸຈັກປີແລ້ວນ້ອງສາລີດຽວນີ້? 10. ຮະ? ບໍ່ວ່າຍັງ 14 ຄືເກົ່າ ເກົ່າຢູ່ ໄດ້. ຊິເຂົ້າ 15 15. 15 ແລ້ວ ແມ່ນຊິເຂົ້າຕັ້ງ 15 ແລ້ວ. ປີແລ້ວ. ບໍ່ຕ້ອງຊິເຂົ້າຊິຫຍັງເນາະ. ເດືອນ 3 ເຕັມ. ໂດຍ. ບໍ່ໄດ້ໄລ່ນັ້ນ ໄລ່ແຕ່ອັນນີ້ເລີຍ ປີເລີຍ. ໄລ່ 15 ປີ ໄລ່ ພ.ສ. ເລີຍເນາະ. ແມ່ນ. ບໍ່ຕູນ ອີຫຍັງ? ຈັກປີ? ເຈົ້າຕູນອີກແລ້ວ. ລຸ້ນດຽວ. ໂອເຄ ໄດ້ຈັ່ງຊັ້ນ. ໄປເດີນທາງ ເດີນທາງ. ຊິໄດ້ກັບກ່ອນເດີ. ໂດຍ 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 ປອດໄພເດີ. ປອດໄພເດີ. ແລ້ວກໍຈື່ເດີ ຊິມາຮອບສອງນີ້ ບ່າວມິກ ມາປ້ຳແຂນຄືນ. ໂດຍ ໂດຍ. ແຂນໃນໃຈ ຄິດວ່າຈື່ບ່າວມິກ ບ່າວມິກຄືນ. ບ່າວມິກຈື່ບໍ່? ອັນນີ້ບ່າວມິກ ບ່າວມິກ. ໂດຍ ໂດຍ. ບ່າວຊາຍ ຍັງບໍ່ທັນເຂົ້າມາຈັກເທື່ອດອກຢູ່ນີ້. ຊາຍເນາະ. ໂດຍ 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 ໂດຍ. ຄັ້ງແລກເລີຍ. ຄັ້ງແລກ. ໂດຍ. ຂອບໃຈ. ນ້ອງຊາຍບ່າວອານົງ. ໂດຍ ໂດຍ ໂດຍ. ຮັກບ່າວອານົງບໍ່? ແມ່ນ ແມ່ນ. ຮັກ ຮັກ ຮັກ. ຝາກທາງຊ່ອງນ້ອງເດີ. ຮັກ ຜູ້ມີແນວຊິເອົາ. ຮັກ. ຝາກດ້ວຍສຽງເອົາ. ຝາກດ້ວຍສຽງເຖິງອ້າຍບ່າວນົງ. ໂດຍ ໂດຍ ໂດຍ. ນ້ອງຊາຍບ່າວນົງນີ້ ນ້ອງຊາຍໂຕທີໜຶ່ງ ໂຕທີສອງ. ໂດຍ. ນີ້ນ້ອງຊາຍຫຼ້າ ນ້ອງຊາຍຫຼ້າ ນ້ອງຊາຍບ່າວອານົງເດີ. ໂດຍ ໂດຍ. ສອງຄົນ. ຄືກັນບໍ່? ຄືກັນ. ນີ້ນ້ອງຊາຍບ່າວນົງ ແຕ່ວ່ານີ້ນີ້ ໂອ້ໂຫ. ຢ່າເວົ້າແນວນັ້ນຕິ. ໂອເຄ ເປັນຈັ່ງຊັ້ນນະ ຂໍໄມ້ຕຸນ ໄປ ໄປເດີນທາງເຮົາ ໂດຍ ອອກເດີນທາງກ່ອນເດີ ທາງປອດໄພເດີພວກລູກ ພີ່ນ້ອງ ໄປ ຈັບກ່ອນ ບໍ່ໄດ້ມີຫຍັງມາໃຫ້ເດ້ ຍັງ ໂດຍ ບ່າວຕູນ ບ່າວເຈັບ ຂອບໃຈຫຼາຍໆ ຫ່າງຈາກກັນເດີ ບາດນີ້ເດີ ໂອເຄພີ່ນ້ອງ ໄປ ດຽວທີມງານກໍຊິອອກເດີນທາງ ກໍມີແຕ່ລໍລຸ້ນໄປນຳກັນພີ່ນ້ອງເອີຍ ວ່າຊິໄປໃສ ກໍຝາກຕິດຕາມທີມງານເຮົາແດ່ເດີ. ກ່ອນອື່ນກໍຂໍຂອບໃຈຫຼາຍໆເດີ ມີແຕ່ວ່າພໍ້ກັນໃໝ່ EP ໜ້າອີກພີ່ນ້ອງເອີຍ ວ່າຊິພໍ້ຢູ່ໃສຢູ່ໃສ. ຄລິບນີ້ບ່າວຊາຍກໍຂໍຕົວລາໄປກ່ອນພີ່ນ້ອງ ພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບາຍບາຍ.